ສະບາຍດີ ພີ່ນ້ອງທີ່ຮັກແພງໃນອົງພະເຢຊູຄຣິດທຸກໆທ່ານ. ພີ່ນ້ອງເຮົາເປັນຈັ່ງໃດ? ສະບາຍດີບໍ່ຢູ່ໃນທີ່ນີ້? ແລະ ພີ່ນ້ອງທີ່ຕິດຕາມທາງອອນລາຍເດ ພີ່ນ້ອງເຮົາສະບາຍດີບໍ່? ຕິດຕາມອອນລາຍ ເຟສບຸກເນາະ. ຜູ້ໃດທີ່ຍັງບໍ່ທັນໄດ້ເຫັນກໍ ຖ້າວ່າມີໂອກາດກໍຢາກໃຫ້ພີ່ນ້ອງໄດ້ແຊໆກັນໄປເນາະ. ພວກເຮົາກໍໄດ້ມາພົບກັນອີກໃນທິດນີ້ ເຮົາກໍຂອບຄຸນພະເຈົ້າເນາະ ທີ່ພວກເຮົາໄດ້ມີໂອກາດ ແລະ ໄດ້ເວລາທີ່ຈະໄດ້ຍິນໄດ້ຟັງຖ້ອຍພະຄຳຂອງພະເຈົ້າ ທີ່ພວກເຮົາຈະນຳມາແບ່ງປັນເຊິ່ງກັນແລະກັນໃນແຕ່ລະອາທິດ ແຕ່ລະອາທິດເນາະ ທີ່ເປັນການໜູນໃຈ ແລະ ສ້າງຄວາມເຊື່ອໝັ້ນໃຫ້ກັບພວກເຮົາທີ່ເດີນໄປກັບພະເຈົ້າທີ່ຢູ່ໃນໂລກນີ້ເນາະ ທີ່ເຮົາຍັງມີຊີວິດຢູ່ນີ້ ຈົນກວ່າເວລາທີ່ຊີວິດນິລັນດອນຂອງພວກເຮົາຈະມາເຖິງເນາະ. ເຮົາກໍຂອບຄຸນພະເຈົ້າສຳລັບສິ່ງເຫຼົ່ານີ້. ເອົາ ແລະ ກ່ອນທີ່ພວກເຮົາຈະໄດ້ຍິນໄດ້ຟັງພະວັດຈະນະຂອງພະເຈົ້ານັ້ນ ກໍໃຫ້ພີ່ນ້ອງໄດ້ຕັ້ງໃຈໃສ່ເນາະ ໃຫ້ພວກເຮົາໄດ້ຮ່ວມຈິດໃຈກັນອະທິຖານອີກເທື່ອໜຶ່ງ ເພື່ອຂໍການຊົງນຳຈາກອົງພະວິນຍານບໍລິສຸດຂອງພະເຈົ້າໃຫ້ນຳພາພວກເຮົາເນາະ. ສາທຸການເຖິງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າສຳລັບຄວາມຮັກອັນຍິ່ງໃຫຍ່ຂອງພະອົງ ທີ່ພະອົງໄດ້ຊົງໂຜດປະທານໃຫ້ກັບໝູ່ຂ້ານ້ອຍ ໂດຍຜ່ານທາງພະບຸດຂອງພະອົງ ຄືອົງພະເຢຊູຄຣິດຂອງພະອົງເຈົ້ານັ້ນ ທີ່ໄດ້ເຂົ້າມາວາຍພະຊົນເພື່ອນຳພາໝູ່ຂ້ານ້ອຍໃຫ້ກັບຄືນດີກັບພະອົງ. ພະບິດາເຈົ້າຂ້າ, ສະນັ້ນຈຶ່ງເຮັດໃຫ້ໝູ່ຂ້ານ້ອຍໄດ້ມີຖ້ອຍພະຄຳຂອງພະອົງ. ໃນວັນນີ້ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະວັດຈະນະທີ່ມາຈາກພະອົງເຈົ້ານັ້ນ. ກໍຂໍໃຫ້ພະອົງໄດ້ຊົດຊ່ວຍໝູ່ຂ້ານ້ອຍ, ຕຽມຈິດຕຽມໃຈຂອງໝູ່ຂ້ານ້ອຍ, ເພື່ອວ່າໝູ່ຂ້ານ້ອຍຈະນຳໃຊ້ປະໂຫຍດຈາກຖ້ອຍພະຄຳເຫຼົ່ານີ້ໃສ່ໃນຊີວິດຂອງໝູ່ຂ້ານ້ອຍໃຫ້ເກີດຜົນ. ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງ, ຂໍພະອົງຊົງໂຜດປະທານສະຕິປັນຍາໃຫ້ກັບໝູ່ຂ້ານ້ອຍແຕ່ລະຄົນ, ເພື່ອໃຫ້ໝູ່ຂ້ານ້ອຍໄດ້ໃຊ້ສະຕິປັນຍານີ້ເຂົ້າໃນການພິນິດພິຈາລະນາ ແລະ ຕຶກຕອງ ແລະ ນຳມາປະກອບໃຊ້ໃນຊີວິດຂອງໝູ່ຂ້ານ້ອຍ. ແຕ່ສຳລັບໂຕເອງຂອງຂ້ານ້ອຍ ຜູ້ທີ່ຈະກ່າວພະວັດຈະນະຂອງພະອົງ, ຂ້ານ້ອຍກໍອ້ອນວອນຕໍ່ພະອົງເຊັ່ນດຽວກັນ. ຂໍພະອົງຊົງສະຖິດຢູ່ນຳຂ້ານ້ອຍໃນຊົ່ວໂມງນີ້, ໃນຊົ່ວໂມງທີ່ຂ້ານ້ອຍກຳລັງເປີດເຜີຍພະວັດຈະນະຂອງພະອົງນີ້. ຂໍພະອົງຊົງສະຖິດຢູ່ ແລະ ຂໍພະອົງຊົງປະທານສະຕິປັນຍາໃຫ້ກັບຂ້ານ້ອຍ, ເພື່ອຂ້ານ້ອຍຈະໄດ້ໃຊ້ສະຕິປັນຍານີ້ເຂົ້າໃນການອະທິບາຍຊີ້ແຈງຖ້ອຍພະຄຳໃຫ້ຊັດເຈນ, ໃຫ້ພີ່ນ້ອງໄດ້ເຂົ້າໃຈຢ່າງເລິກເຊິ່ງ, ເພື່ອທັງພີ່ນ້ອງຂອງຂ້ານ້ອຍຈະບໍ່ໄດ້ມີຄວາມກັງວົນ ແລະ ຂາດຫາຍໄປ. ສະນັ້ນ, ຂ້ານ້ອຍຈຶ່ງຂໍອະທິຖານຕໍ່ພະອົງ, ຂໍສິ່ງເຫຼົ່ານີ້ ແລະ ພິເສດໄປກວ່ານັ້ນ, ກໍຂໍໃຫ້ທຸກຖ້ອຍຄຳທີ່ຂ້ານ້ອຍໄດ້ກ່າວອອກໄປນັ້ນ ໄດ້ມີລິດອຳນາດ ແລະ ນຳພາໂດຍອົງພະວິນຍານບໍລິສຸດຂອງພະອົງເຈົ້າ, ເພື່ອເຮັດໃຫ້ທຸກຄົນທີ່ໄດ້ຍິນໄດ້ຟັງນັ້ນເກີດຄວາມເຂົ້າໃຈ. ສະນັ້ນ, ຂ້ານ້ອຍຈຶ່ງອະທິຖານອ້ອນວອນທູນຂໍຕໍ່ພະອົງເຈົ້າ ດ້ວຍຄວາມເຊື່ອ ໂດຍພະນາມອັນບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າເນາະ ພີ່ນ້ອງທີ່ຮັກໃນອົງພະເຢຊູຄຣິດຂອງພວກເຮົາ. ຄຳເທດສະໜາຂອງຂ້ານ້ອຍໃນວັນນີ້ໃສ່ຊື່ຫົວຂໍ້ວ່າ ການແບ່ງປັນພະເຢຊູ ກໍມີຄວາມໝາຍຄືວ່າ ການທີ່ພວກເຮົາປະກາດຂ່າວປະເສີດເລື່ອງຂອງພະເຢຊູຄຣິດຂອງພວກເຮົາເນາະ ໃຫ້ກັບຄົນອື່ນໆ. ພີ່ນ້ອງ, ຂ້ານ້ອຍຢາກຂຶ້ນຕົ້ນດ້ວຍຄຳຖາມ, ຢາກຈະຖາມພີ່ນ້ອງວ່າ ມີເວລາໃດເວລາໜຶ່ງ ພີ່ນ້ອງເຄີຍໄດ້ຕັດສິນໃຈທີ່ຈະເອົາຊະນະກັບບາງສິ່ງບາງຢ່າງ ທີ່ເປັນເລື່ອງທີ່ທ້າທາຍໃນການຕັດສິນໃຈຂອງພວກເຮົາບໍ່? ຄືເຮົາຮູ້ດີວ່າໃນແຕ່ລະໂອກາດ ແຕ່ລະເວລາ ແຕ່ລະໄລຍະຂອງພວກເຮົາ, ພວກເຮົາຈະຕ້ອງໄດ້ປະເຊີນກັບອັນໃດອັນໜຶ່ງທີ່ເປັນບັນຫາທີ່ເຮົາຈະຕ້ອງການຕັດສິນໃຈ ແລະ ການຕັດສິນໃຈອັນນີ້ມັນຈະເກີດຂຶ້ນຢູ່ຕະຫຼອດເວລາ. ແມ້ແຕ່ວັນນີ້ ກ່ອນທີ່ເຮົາຈະລຸກຈາກບ່ອນນອນມາເຖິງທີ່ນີ້, ເຮົາກໍໄດ້ຕັດສິນໃຈວ່າ ວັນນີ້ຈະໄປນະມັດສະການບໍ່ ຫຼືຈະນອນຢູ່, ເພາະວ່າອາທິດໜຶ່ງກໍມີແຕ່ວັນເສົາກັບວັນອາທິດເທົ່ານີ້ທີ່ເຮົາຈະໄດ້ພັກຜ່ອນ. ແຕ່ບາງຄົນກໍວ່າ ໂອ້ຍ ຕັດສິນໃຈໄປນະມັດສະການ ທີ່ຈະໄດ້ຍິນໄດ້ຟັງ ແລະ ໄດ້ຮັບຄຳໜູນໃຈຈາກພະເຈົ້າ, ອັນນັ້ນກໍເປັນການຕັດສິນໃຈທີ່ດີ. ນັ້ນມັນກໍຂຶ້ນວ່າ ເປັນການຕັດສິນໃຈ. ແຕ່ຢ່າງໃດກໍຕາມ, ຂ້າພະເຈົ້າເຂົ້າໃຈດີກ່ຽວກັບເລື່ອງນີ້ ວ່າພວກເຮົານະມີຄວາມຢ້ານກົວ ແລະ ມີຄວາມກັງວົນໃນການຕັດສິນໃຈຂອງພວກເຮົາ, ໂດຍສະເພາະເມື່ອເຮົາຕັດສິນໃຈທີ່ຈະແບ່ງປັນຂ່າວປະເສີດເລື່ອງຂອງພະເຢຊູຄຣິດ ໃຫ້ກັບຄົນອື່ນໆທີ່ໄດ້ຍິນ, ໃຫ້ໄດ້ຍິນໄດ້ຟັງ. ເຮົາມີໂອກາດ, ມີເວລາອັນເໝາະສົມ, ແຕ່ເຮົາບໍ່ກ້າທີ່ຈະຕັດສິນໃຈ. ເຮົາຢ້ານ, ເຮົາກັງວົນ. ເຮົາຢ້ານຫຍັງ? ເຮົາຢ້ານເມື່ອເຮົາເວົ້າເລື່ອງຂອງພະເຢຊູຄຣິດແລ້ວ, ຄົນອື່ນຈະເບິ່ງເຮົາເໝືອນກັບວ່າເປັນຄົນທີ່ ເວົ້າໂດຍສະເພາະກັບເຮົາເປັນຄົນລາວເນາະ, ເຮົາເຄີຍມີສາສະໜາປະຈຳຊາດຂອງເຮົາເປັນສາສະໜາພຸດ, ແຕ່ວ່າເມື່ອເຮົາມາເປັນຄຣິສຕຽນ, ເຮົາເວົ້າເລື່ອງຂອງພະເຈົ້າ, ເຮົາຢ້ານຄົນອື່ນເວົ້າໃຫ້ເຮົາວ່າຫຼົງຊາດສາສະໜາ, ເນລະຄຸນຊາດສາສະໜາ. ແຕ່ພີ່ນ້ອງ, ມັນບໍ່ໄດ້ເປັນສິ່ງເຫຼົ່ານັ້ນ, ມັນບໍ່ເປັນສິ່ງເຫຼົ່ານັ້ນໃນການຕັດສິນໃຈຂອງພວກເຮົາໃນສິ່ງເຫຼົ່ານີ້. ແຕ່ມັນເປັນສິ່ງໜຶ່ງທີ່ດີ ທີ່ເຮົາກຳລັງເດີນຕາມຄຳສອນຂອງ ທີ່ເຮົາໄດ້ເຮັດຕາມຄຳສອນຂອງນັກທຳ ຫຼືວ່າຜູ້ໃດຜູ້ໜຶ່ງທີ່ສະແຫວງຫາຫົນທາງແຫ່ງຄວາມລອດ. ແຕ່ເຮົາມາເຈີຫົນທາງ, ບໍ່ແມ່ນເຮົາສະແຫວງຫາຄວາມລອດ, ແຕ່ເຮົາມາຮັບເອົາຄວາມລອດ ແລະ ເຮົາຈຶ່ງຢາກບອກວ່າ ນີ້ຄືຫົນທາງທີ່ພວກເຮົາຈະຮັບເອົາຄວາມລອດ. ສະນັ້ນ ໃນຄຳເທດສະໜາຂອງຂ້າພະເຈົ້າໃນວັນນີ້ ຢາກຈະນຳພາພີ່ນ້ອງໃຫ້ມາຮຽນຮູ້ ຮັບຮູ້ເຖິງການກະຕຸ້ນຈິດໃຈຂອງພວກເຮົາໃຫ້ມີໃຈກ້າ ໃນການທີ່ຈະປະກາດແບ່ງປັນຂ່າວປະເສີດໃຫ້ກັບຄົນອື່ນໆ. ພີ່ນ້ອງຮູ້ບໍ່ວ່າ ພວກເຮົາສາມາດແບ່ງປັນເລື່ອງຂອງພະເຢຊູຄຣິດກັບຄົນອື່ນໆໄດ້ ເມື່ອພວກເຮົາກ້າວສູ່ເຂົາ. ກ້າວເຂົ້າໄປສູ່ສະຖານະການຂອງເຂົາເຈົ້າ. ເຮົາເຂົ້າໃຈປະສົບການ, ເຮົາເຂົ້າໃຈບາງສິ່ງບາງຢ່າງກັບເຂົາເຈົ້າ, ແຕ່ເມື່ອເຂົາເຈົ້າມີປະການຫຍໍ້ທໍ້ ຫຼືແນວໃດອັນໜຶ່ງ, ພວກເຮົາສາມາດທີ່ຈະແບ່ງປັນ, ທີ່ຈະນຳພາເຂົາອອກຈາກບັນຫາເຫຼົ່ານັ້ນ, ເຂົ້າມາຫາພະເຢຊູຄຣິດ, ເຂົ້າມາພົບກັບຊີວິດນິລັນ. ສະນັ້ນ ໃນການສຶກສາບົດຮຽນຂອງເຮົາໃນມື້ນີ້, ເຮົາຈະມາເບິ່ງຊີວິດຂອງຄົນຜູ້ໜຶ່ງທີ່ເພິ່ນມີຄວາມກະຕຸ້ນ ແລະ ເຮັດສິ່ງນີ້ໃນການປະກາດຂ່າວປະເສີດຂອງອົງພະຜູ້ເປັນເຈົ້າຂອງພວກເຮົາ. ຢາກໃຫ້ພີ່ນ້ອງເປີດພະຄຳຂອງພີ່ນ້ອງໄປທີ່ 1 ໂກລິນໂທ ບົດທີ 9. ເຮົາຈະເບິ່ງແຕ່ຂໍ້ທີ 16, ເຮົາຈະຮຽນແຕ່ຂໍ້ທີ 16 ລົງໄປຫາ 27, ແຕ່ກ່ອນອື່ນເຮົາຈະເອົາແຕ່ຂໍ້ 16 ຫາ 18 ກ່ອນ. ເຮົາຈະເວົ້າແຕ່ຂະນະນີ້ ແລະ ເຮົາຈະເວົ້າເປັນຕອນໆກັນໄປເນາະ. ຖ້າພີ່ນ້ອງເປີດພະຄຳພີແລ້ວ ຂ້ານ້ອຍຈະອ່ານໃຫ້ຟັງເນາະ. ພະຄຳພີເວົ້າແນວນີ້ ໃນຂໍ້ທີ 16 ເພາະການທີ່ເຮົາປະກາດຂ່າວປະເສີດນັ້ນ, ເຮົາບໍ່ມີເຫດທີ່ຈະອວດອ້າງໄດ້, ເພາະຄວາມຈຳເປັນໄດ້ຕົກໃສ່ເຮົາ. ວິບັດຈະເກີດແກ່ເຮົາ ຖ້າເຮົາບໍ່ປະກາດຂ່າວປະເສີດ. ເພາະຖ້າເຮົາເຮັດການນັ້ນດ້ວຍໃຈສະໝັກ, ເຮົາກໍຈະໄດ້ບຳເໜັດ, ແຕ່ຖ້າເຮົາບໍ່ສະໝັກ, ກໍຍັງເປັນການທີ່ຊົງມອບໄວ້ໃຫ້ເຮົາເຮັດ. ແລ້ວບຳເໜັດຂອງເຮົາຄືອັນໃດ? ຄືເມື່ອເຮົາປະກາດຂ່າວປະເສີດນັ້ນ, ເຮົາບໍ່ໄດ້ຄິດຄ່າ ແລະ ບໍ່ໄດ້ໃຊ້ສິດຂອງເຮົາໃນຂ່າວປະເສີດນັ້ນຢ່າງຄົບຖ້ວນ. ອາຈານໂປໂລກຳລັງຊີ້ແຈງໃຫ້ເຮົາເຫັນເຖິງການໄດ້ຮັບມອບໝາຍໜ້າທີ່ຂອງເພິ່ນໃຫ້ປະກາດຂ່າວປະເສີດເລື່ອງຂອງພະເຢຊູຄຣິດ. ຖ້າເຮົາເບິ່ງຄືນແບັກກຣາວຂອງອາຈານໂປໂລກ່ອນທີ່ຈະມາເຖິງຕອນນີ້ ທີ່ອາຈານໂປໂລຈະເວົ້າເລື່ອງນີ້, ອາຈານເປົາໂລເປັນຫຍັງ? ອາຈານເປົາໂລເປັນນັກທຳຟາຣິຊາຍ ເປັນຜູ້ທີ່ຢູ່ແນວໜ້າ ທີ່ເປັນຜູ້ໜຶ່ງທີ່ຖືວ່ານຳພາຊີວິດຈິດວິນຍານຂອງຊາວຢິວ, ນຳພາສາສະໜາຢິວ. ແຕ່ເມື່ອມາພົບກັບອົງພະເຢຊູຄຣິດເຈົ້າ, ເສັ້ນທາງໃນການປະຕິບັດ ເພື່ອທີ່ຈະໃຫ້ໄປເຖິງຄວາມລອດນັ້ນ ມັນປ່ຽນ, ເຮັດໃຫ້ເປົາໂລໄດ້ຮູ້ຈັກ ໄດ້ຮັບຮູ້ອີກເລື່ອງໃໝ່ ເຖິງໜ້າທີ່ຮັບຜິດຊອບໃນການປະກາດຂ່າວປະເສີດເລື່ອງຂອງພະເຢຊູຄຣິດ. ໃນຄຳວ່າໜ້າທີ່ຮັບມອບໝາຍ, ຂ້ານ້ອຍເຂົ້າໃຈວ່າພີ່ນ້ອງອາດຈະບໍ່ເຂົ້າໃຈຢ່າງເຕັມສ່ວນໃນຄວາມໝາຍຂອງຄຳນີ້ວ່າມັນເປັນແນວໃດ. ແຕ່ເຖິງຢ່າງໃດກໍຕາມ, ຂ້າພະເຈົ້າເອງກໍໄດ້ຮຽນຮູ້ຢ່າງໜຶ່ງວ່າ ເມື່ອຄົນໃດຄົນໜຶ່ງໄດ້ຮັບໜ້າທີ່ມອບໝາຍງານອັນໃດອັນໜຶ່ງໃຫ້ເຂົາທຳ, ແນ່ນອນວ່າມັນຈະມີສອງຢ່າງນີ້ເກີດຂຶ້ນ ທີ່ເຂົາຕ້ອງທຳ ຄືຄວາມຮັບຜິດຊອບ ແລະ ສິດອຳນາດ. ຄວາມຮັບຜິດຊອບນັ້ນຄືອັນໃດ? ຄືເຮົາຈະຕ້ອງຮັບຜິດຊອບວ່າເຮົາຈະທຳງານນີ້ໃຫ້ສຳເລັດບໍ່ ຫຼືບໍ່ເຮັດ ຫຼືບໍ່ເຮັດ. ແລະ ສິດອຳນາດນັ້ນກໍຄືເຮົາມີສິດໄດ້ຮັບອະນຸຍາດທີ່ຈະເຮັດສິ່ງເຫຼົ່ານີ້ແລ້ວ ເຮົາຈະເຮັດບໍ່? ສະນັ້ນ ເປົາໂລຈຶ່ງເວົ້າເຖິງວ່າ ສະໝັກໃຈຫຼືບໍ່ມາສະໝັກໃຈກໍຕາມ, ແຕ່ວ່າງານທີ່ຖືກມອບໝາຍຫັ້ນໄດ້ໃຫ້ພໍແຮງແລ້ວ. ສະນັ້ນເພິ່ນຈຶ່ງຕ້ອງໄດ້ເຮັດ. ເຫັນບໍ່? ເພິ່ນຈຶ່ງຕ້ອງໄດ້ເຮັດ. ສິ່ງນີ້ມັນເປັນຄວາມຈິງສຳລັບພວກເຮົາໃນຖານະທີ່ເຮົາເປັນຄຣິສຕຽນ. ພະເຢຊູຄຣິດໄດ້ມອບໝາຍງານສຳຄັນໃຫ້ກັບພວກເຮົາ, ຄືໃຫ້ພວກເຮົາບອກເລື່ອງຄວາມຈິງຂອງພະອົງໃຫ້ກັບທຸກຄົນ, ບອກເລື່ອງຄວາມລອດຂອງພະເຢຊູຄຣິດໃຫ້ກັບທຸກໆຄົນ, ໃຫ້ກັບຄົນອື່ນທີ່ຍັງບໍ່ຮູ້ຈັກກັບພະອົງນັ້ນ. ມາລະໂກ ບົດທີ 16 ຂໍ້ທີ 15 ເວົ້າດັ່ງນີ້, ຝ່າຍພະອົງຊົງສັ່ງພວກສາວົກວ່າ, ທ່ານທັງຫຼາຍຈົ່ງໄປທົ່ວໂລກ, ປະກາດຂ່າວປະເສີດແກ່ມະນຸດສະໂລກທັງໝົດ. ເຫັນບໍ່? ຂໍ້ຄວາມເຫຼົ່ານີ້ ມັນບໍ່ແມ່ນປະໂຫຍກທີ່ບອກໃຫ້ເຮົາຮູ້ວ່າເປັນຄຳແນະນຳ, ແຕ່ເຮົາຮູ້ວ່ານັ້ນມັນຄືຄຳສັ່ງ, ນັ້ນຄືການມອບໝາຍ. ພະເຢຊູຄຣິດໄດ້ມອບໝາຍງານຂ່າວປະເສີດໃຫ້ກັບພວກເຮົາທຸກຄົນ. ເຮົາເຫັນເຫຼົ່າອັກຄະສາວົກ ເຂົາອອກໄປ, ເຂົາເຮັດສິ່ງເຫຼົ່ານັ້ນ, ຈົນເຮົາເຫັນໄດ້ວິທີໃດ? ຍ້ອນເຫຼົ່າອັກຄະສາວົກພວກລຸ້ນແລກນັ້ນ ເຂົາເຮັດໜ້າທີ່ຂອງເຂົາເຈົ້າ, ມັນຈຶ່ງມີການສືບຕໍ່ຕະຫຼອດມາຈົນເຖິງພວກເຮົາໃນທຸກວັນນີ້. ແລະ ຄຳສັ່ງອັນນີ້ກໍຍັງເປັນຄຳສັ່ງອັນດຽວກັນທີ່ບັນຊາໃຫ້ພວກເຮົາໄດ້ເຮັດ. ພະອົງໄດ້ສົ່ງພວກເຮົາອອກໄປບອກທຸກຄົນ ເພື່ອພວກເຮົາສາມາດບອກເຂົາກ່ຽວກັບຂ່າວດີຂອງພະເຢຊູຄຣິດ, ສິ່ງທີ່ພະອົງໄດ້ເຮັດຢູ່ເທິງໄມ້ກາງແຂນ, ໃຫ້ເຂົາເຂົ້າໃຈສິ່ງເຫຼົ່ານີ້ ແລະ ສິ່ງທີ່ພະອົງຕ້ອງການເຮັດໃນຊີວິດຂອງເຂົາເຈົ້າ ເມື່ອເຂົາເຂົ້າມາຮູ້ຈັກກັບອົງພະເຢຊູຄຣິດ. ນັ້ນແມ່ນເຫດຜົນທີ່ເປົາໂລໄດ້ກ່າວໄວ້ຢູ່ໃນພະຄຳພີທີ່ບອກວ່າ ເພາະຄວາມຈຳເປັນ ຫຼື ການບີບບັງຄັບ ຫຼື ຖືກບີບບັງຄັບ. ເປົາໂລໄດ້ອະທິບາຍກ່ຽວກັບເລື່ອງນີ້ໄວ້ຢູ່ໃນພະທຳ 2 ໂກລິນໂທ ບົດທີ 5 ຂໍ້ທີ 14 ວ່າ ດ້ວຍວ່າຄວາມຮັກຂອງພະຄຣິດຊົງບັງຄັບເຮົາຢູ່, ເພາະເຮົາຄິດເຫັນຢ່າງນີ້ວ່າ ມີຜູ້ໜຶ່ງໄດ້ຕາຍແທນຄົນທັງປວງ, ເຫດດັ່ງນັ້ນ ຄົນທັງປວງນັ້ນຈຶ່ງໄດ້ເຂົ້າສ່ວນໃນການຕາຍນັ້ນ. ເມື່ອເຮົາເບິ່ງຂໍ້ພະຄຳຕອນນີ້, ເປັນຫຍັງອາຈານເປົາໂລຈຶ່ງເວົ້າເຊັ່ນນີ້? ໃຫ້ເຮົາຍ້ອນຂຶ້ນໄປ ຍ້ອນຫຼົບໄປທາງຫຼັງ ເມື່ອໂປໂລພົບກັບອົງພະເຢຊູຄຣິດຄັ້ງແລກ, ພະເຢຊູຄຣິດໄດ້ແຕ່ງຕັ້ງໂປໂລໄວ້ໃຫ້ເປັນຜູ້ປະກາດຂ່າວປະເສີດໃຫ້ກັບຄົນຕ່າງຊາດ. ແລະ ໂປໂລໄດ້ເຮັດຫຍັງ? ໂປໂລໄດ້ຮັບຫຍັງ ອັນທີ່ໃຫຍ່ກວ່າໝູ່ ທີ່ມັນເຮັດໃຫ້ລາວຢຸດຢັ້ງບໍ່ໄດ້ ຄືຄວາມຮັກຂອງພະເຢຊູຄຣິດ. ຄວາມຮັກຂອງພະເຢຊູຄຣິດນັ້ນ ມັນຖ້ວມລົ້ນໃນຊີວິດຂອງໂປໂລ. ພີ່ນ້ອງທີ່ຮັກ, ພີ່ນ້ອງນັ່ງຢູ່ທີ່ນີ້, ພີ່ນ້ອງເປັນຄຣິສຕຽນຢູ່ໃນເມືອງຟອດສະມິດນີ້, ພີ່ນ້ອງໄດ້ຮັບຄວາມຮັກອັນເລິກຖ້ວມລົ້ນຂອງພະເຢຊູຄຣິດບໍ່? ທີ່ຊິບັງຄັບໃຫ້ພີ່ນ້ອງເຜີຍແຜ່ພະວັດຈະນະຂອງພະເຈົ້າ ຫຼື ພີ່ນ້ອງຍັງນັ່ງຮັບທັບສິດຂອງເຈົ້າຂອງຢູ່? ປ່ອຍໃຫ້ສິດຍາພິບານ ຫຼື ຄູສອນ ຫຼືວ່າຜູ້ນຳຂອງຄຣິສຕະຈັກ ໃຫ້ເປັນຜູ້ນັ້ນ ໃຫ້ເຂົາອອກໄປປະກາດ ແທນທີ່ພີ່ນ້ອງຈະໄດ້ຮ່ວມໄມ້ຮ່ວມມືກັນເຊື້ອເຊີນຄົນເຫຼົ່ານັ້ນໃຫ້ເຂົ້າມາຫາ ມາພົບກັບອົງພະເຢຊູຄຣິດເຈົ້າໃນໂບດ. ພີ່ນ້ອງໄດ້ເຮັດບໍ່? ເຮົາເຫັນໂປໂລຄຶດເຫັນສິ່ງທີ່ຍິ່ງໃຫຍ່ຂອງພະເຈົ້າເຮັດ ດ້ວຍວ່າຄວາມຮັກຂອງພະຄຣິດຊົງບັງຄັບເຮົາຢູ່. ຄວາມຮັກຂອງພະຄຣິດທີ່ຫຸ້ມຫໍ່ໂຕຂອງອາຈານໂປໂລ. ອາຈານໂປໂລເຫັນເຖິງຊີວິດເບື້ອງຫຼັງຂອງເພິ່ນ ໃນສິ່ງທີ່ເພິ່ນເປັນມາ ແລະ ໄດ້ຮັບສິດອັນໃໝ່ທີ່ມີຄວາມສາມາດທີ່ຈະສ້າງສາຍສຳພັນກັບພະເຈົ້າ. ເມື່ອກ່ອນນັ້ນ ໂປໂລໄດ້ປະຕິບັດຕາມບັນຍັດທຸກຂໍ້ ຕາມສິ່ງທີ່ພະເຈົ້າບັນທຶກໄວ້ຢູ່ໃນພະຄຳພີ ເພື່ອຈະເຮັດໃຫ້ພະເຈົ້າເຫັນອົກເຫັນໃຈ ແລະ ໄດ້ເປັນຜູ້ຊອບທຳ. ແຕ່ນີ້ ດ້ວຍຄວາມຮັກຂອງພະເຈົ້າ, ພະເຈົ້າໃຫ້ໂປໂລດ້ວຍການຕັດສິນໃຈຍອມຮັບອົງພະເຢຊູຄຣິດ. ສະນັ້ນມັນຈຶ່ງກະຕຸ້ນຢູ່ໃນຈິດໃຈນີ້. ພີ່ນ້ອງທີ່ຮັກ, ຖ້າເຮົາມີສິ່ງນີ້ຢູ່ໃນຈິດໃຈຂອງພວກເຮົາ, ມັນບໍ່ແປກທີ່ເຮົາຢາກຈະເຮັດສິ່ງທີ່ພະເຢຊູຄຣິດໄດ້ບອກກັບພວກເຮົາ. ແຕ່ຖ້າເຮົາບໍ່ເຮັດ, ນັ້ນແຫຼະ ມັນເປັນເລື່ອງແປກ, ຄືເຮົາບໍ່ມີສິ່ງເຫຼົ່ານັ້ນ. ສະນັ້ນໃນຄຳວ່າຖືກບີບ, ຖືກບັງຄັບ, ມັນເປັນຄຳເວົ້າທີ່ສື່ສານທີ່ໜັກແໜ້ນ, ມີພະລະກຳລັງ ຫຼື ມີຄວາມກົດດັນ ຫຼື ມີແຮງກະຕຸ້ນ. ຄຳນີ້ ມັນບໍ່ແມ່ນຄຳເວົ້າທີ່ວ່າປອບໃຈ ຫຼື ເຮັດໃຫ້ເຮົາມີທາງເລືອກວ່າເຮົາຈະເຮັດມັນ ຫຼື ບໍ່ເຮັດ. ສະນັ້ນບຸກຄົນໃດຄົນໜຶ່ງທີ່ປະຕິບັດຕາມຄຳສັ່ງ, ຖ້າເຮົາຢູ່ໃນໂຮງຈັກໂຮງງານ ເຮົາຊິເຫັນ ເຮົາເຮັດວຽກ, ເຮົາປະຕິບັດໜ້າທີ່, ເຮົາເຮັດວຽກງານຂອງພວກເຮົາຕາມຄຳສັ່ງຂອງຜູ້ບັນຊາຂອງເຮົາ. ຖ້າເຮົາບໍ່ເຮັດ ມັນເປັນແນວໃດ? ກໍເໝືອນກັນພີ່ນ້ອງ, ການປະຕິບັດຄວາມຮັບຜິດຊອບຂອງພວກເຮົາໃນຖານະທີ່ເປັນຄຣິສຕຽນ, ການແບ່ງປັນຂ່າວປະເສີດຂອງພະເຢຊູຄຣິດ ແລະ ຄວາມຈິງໃນພະກິດຕິຄຸນຂອງພະເຈົ້າ ທີ່ເຮົາຈະເຮັດໃຫ້ກັບ, ທີ່ເຮົາຈະແບ່ງປັນໃຫ້ກັບບັນດາຄອບຄົວຂອງພວກເຮົາ ຫຼືວ່າໝູ່ເພື່ອນຂອງພວກເຮົາ, ເພື່ອນບ້ານຂອງພວກເຮົາ ແລະ ທຸກຄົນທີ່ເຮົາສາມາດຕິດຕໍ່ພົວພັນໄດ້ນັ້ນ, ມັນເປັນການມອບໝາຍ, ບໍ່ພຽງແຕ່ວ່າໝາຍຄວາມວ່າພວກເຮົາຕ້ອງຮັບຜິດຊອບແຕ່ເທົ່ານັ້ນ, ມັນຍັງໝາຍຄວາມວ່າພວກເຮົາມີສິດອຳນາດທີ່ເຮົາຈະເຮັດສິ່ງທີ່ພະຜູ້ເປັນເຈົ້າບອກໃຫ້ພວກເຮົາເຮັດ. ພະເຢຊູໄດ້ກ່າວກັບພວກອັກຄະສາວົກໃນມັດທາຍບົດທີ 28 ວ່າຈັ່ງໃດ? ອຳນາດທັງໝົດໃນສະຫວັນ ແລະ ເທິງແຜ່ນດິນໂລກ ໄດ້ມອບໃຫ້ແກ່ເຮົາແລ້ວ. ນີ້ໝາຍຄວາມວ່າ ພະເຢຊູຄຣິດມີສິດອຳນາດທັງໝົດທີ່ພະອົງໄດ້ຮັບມາຈາກພະບິດາແລ້ວ. ພະອົງຖ່າຍທອດໃຫ້ກັບເຫຼົ່າອັກຄະສາວົກ, ພະອົງຖ່າຍທອດໃຫ້ກັບພວກເຮົາທີ່ເປັນຄຣິສຕຽນ, ລຸ້ນລູກລຸ້ນຫຼານລຸ້ນເຫຼນ ໃຫ້ເຮົາໄດ້ເຮັດ. ເພິ່ນວ່າແນວໃດ? ເຫດສະນັ້ນພວກທ່ານຈົ່ງໄປ ແລະ ຈົ່ງເຮັດໃຫ້ຄົນທຸກຊາດເປັນສິດ, ໃຫ້ເຂົາຮັບບັບຕິສມາໃນນາມຂອງພະບິດາ, ພະບຸດ ແລະ ພະວິນຍານບໍລິສຸດ, ສັ່ງສອນເຂົາໃຫ້ປະຕິບັດຕາມທຸກສິ່ງທີ່ເຮົາໄດ້ສັ່ງພວກເຈົ້າ, ແລະ ຈົ່ງຈື່ໄວ້ວ່າ ເຮົາຢູ່ກັບພວກເຈົ້າທຸກວັນຈົນວັນສິ້ນໂລກ. ພີ່ນ້ອງທີ່ຮັກ, ໃນການງານຂອງພະເຈົ້າ, ບໍ່ວ່າຈະໃນເວລາໃດກໍຕາມ, ໃນເວລາທີ່ເຮົາອອກໄປ ຫຼື ໃນເວລາທີ່ເຮົາກຳລັງຟັງພະວະຈະນະຂອງພະເຈົ້າໃນເວລານີ້, ພະເຢຊູຄຣິດຊົງຮ່ວມຢູ່ກັບພວກເຮົາ, ຊົງຮ່ວມຢູ່ກັບພວກເຮົາ, ຟັງພວກເຮົາຢູ່ ແລະ ໄປກັບພວກເຮົາ. ໃນພະຄຳຕອນນີ້ ພວກເຮົາທຸກຄົນຮູ້ຈັກດີວ່າພະເຢຊູຄຣິດໄດ້ບອກພວກເຮົາດ້ວຍສິດອຳນາດທີ່ຈະໃຫ້ເຮົາເຮັດສິ່ງທີ່ພະອົງໄດ້ບັນຊາໃຫ້ເຮົາເຮັດນັ້ນ. ພະອົງຈະຕ້ອງເປັນຜູ້ເຮັດຫຍັງ? ພະອົງຈະຕ້ອງເປັນຜູ້ນຳພາ, ເປັນຜູ້ take in charge ໃຫ້ເຮົາໄປ. ພະອົງໄດ້ຮັບສິດອຳນາດທັງໝົດນີ້ ແລະ ພະອົງໄດ້ສົ່ງຕໍ່ໃຫ້ສິດອຳນາດນີ້ໃຫ້ກັບພວກເຮົາໄດ້ເຮັດ. ນີ້ຄືສິ່ງທີ່ພະເຢຊູຄຣິດໄດ້ກະຕຸ້ນຈິດໃຈຂອງພວກເຮົາ. ນີ້ຄືເຮົາເຫັນເຖິງອາຈານເປົາໂລໄດ້ຮັບຄວາມກະຕຸ້ນ, ໄດ້ເຫັນຄວາມຮັກ. ພີ່ນ້ອງ, ເຮົາເຫັນຄວາມຮັກຂອງພະເຢຊູຄຣິດຫຼືບໍ່ໃນເວລານີ້? ຫຼືວ່າເຮົາຍັງມີແຕ່ວ່າມາຫາພະເຢຊູຄຣິດ, ເຮົາຖືສາສະໜາຄຣິດ, ເຮົາບໍ່ມີສາຍສຳພັນໃນອົງພະເຢຊູຄຣິດ? ພີ່ນ້ອງ, ໃຫ້ເຮົາຈຳແນກລະຫວ່າງສາສະໜາກັບການເຊື່ອໄວ້ວາງໃຈໃນພະເຈົ້າ, ເດີນໄປກັບພະເຈົ້າ. ເຮົາຕ້ອງໃຫ້ມັນເຂົ້າໃຈ ເພື່ອເຮົາຈະບັນລຸເຖິງເປົ້າໝາຍສຳຄັນຂອງພວກເຮົາ ຄືການເດີນໄປກັບພະເຈົ້າຈົນເຖິງຊີວິດອັນນິລັນດອນທີ່ແທ້ຈິງເນາະ. 1 ໂກລິນໂທ ບົດທີ 9 ຂໍ້ທີ 19 ຫາ 23 ໄດ້ເວົ້າດັ່ງນີ້: ເຖິງແມ່ນວ່າເຮົາບໍ່ໄດ້ຢູ່ໃຕ້ບັງຄັບຂອງຜູ້ໃດ, ເຮົາກໍຍອມຕົວເປັນຜູ້ຮັບໃຊ້ຂອງຄົນທັງປວງ ເພື່ອຈະນຳຄົນຈຳນວນຫຼວງຫຼາຍມາເປັນສິດ. ເມື່ອເຮົາເຮັດກັບຄົນຢິວ ກໍໃຊ້ຊີວິດດັ່ງຄົນຢິວ ເພື່ອຈະໄດ້ຄົນຢິວ. ເຖິງແມ່ນເຮົາບໍ່ຢູ່ໃນກົດບັນຍັດກໍຕາມ, ເຮົາກໍໃຊ້ຊີວິດດັ່ງຄົນທີ່ຢູ່ໃຕ້ກົດບັນຍັດ ເພື່ອຈະໄດ້ຄົນເຫຼົ່ານີ້. ຕໍ່ຄົນຢູ່ນອກກົດບັນຍັດ, ເຮົາກໍເຮັດເໝືອນຄົນຢູ່ນອກກົດບັນຍັດ. ເຖິງແມ່ນເຮົາບໍ່ຢູ່ນອກກົດບັນຍັດຂອງພະຄຣິດ, ແຕ່ເຮົາຢູ່ໃຕ້ບັນຍັດຂອງພະຄຣິດ. ຄືສິ່ງທີ່ອາຈານເປົາໂລເຮັດນັ້ນ ບໍ່ໄດ້ໝາຍຄວາມວ່າ ໃນຈິດໃຈ ໃນສິ່ງທີ່ອາຈານເປົາໂລໄດ້ເຮັດນັ້ນ ແມ່ນຢູ່ໃນກົດບັນຍັດ ໃນຂໍ້ຄຳສັ່ງຂອງພະເຢຊູຄຣິດ, ບໍ່ເຄີຍຢູ່ນອກ. ເພາະຫຍັງ? ເພື່ອ ຢູ່ໃນຄຳຂໍ້ຕໍ່ໄປວ່າ ເພື່ອຈະໄດ້ໃຈຄົນທັງຫຼາຍທີ່ຢູ່ນອກກົດບັນຍັດນັ້ນ, ເພື່ອຈະໄດ້ໃຈເຂົາ. ຕໍ່ຄົນທີ່ອ່ອນແອໃນຄວາມເຊື່ອ, ເຮົາກໍເຮັດເໝືອນຄົນອ່ອນແອ. ດັ່ງນັ້ນ, ເຮົາຈຶ່ງຍອມເປັນຄົນທຸກຊະນິດ ເພື່ອຈະໄດ້ຊ່ວຍບາງຄົນໃຫ້ພົ້ນດ້ວຍທຸກວິທີທາງທີ່ເຮົາອາດເຮັດໄດ້. ເຮົາເຮັດສິ່ງທັງໝົດທີ່ກ່າວໄວ້ນັ້ນ ເພາະເຫັນແກ່ຂ່າວປະເສີດ, ເພື່ອເຮົາຈະໄດ້ຮັບສ່ວນໃນຂ່າວປະເສີດນັ້ນ. ໃນຂໍ້ຄວາມເຫຼົ່ານີ້ ມັນຍັງໃຫ້ເຮົາເຫັນຕົວຢ່າງອັນດີຂອງຄຣິສຕຽນ ຂອງເປົາໂລ ທີ່ເຮັດໃຫ້ເປັນຕົວຢ່າງໃຫ້ກັບຄຣິສຕຽນຂອງພວກເຮົາ ທີ່ເຮົາຈະເຕັມໃຈສະແດງຄວາມຈິງ ແລະ ແບ່ງປັນຂ່າວປະເສີດຂອງພະເຢຊູຄຣິດກັບຄົນອື່ນໆ. ຖ້າເຮົາເຮັດຢ່າງນັ້ນ, ເຮົາຈະເຮັດໄດ້ດີ. ແມ້ແຕ່ຜູ້ທີ່ຢູ່ຫ່າງໄກຈາກເຮົາ, ຄືເຮົາເຮັດຢູ່ໃນເວລານີ້ແຫຼະ, ເຮົາເຊື່ອວ່າ ຖ້າບຸກຄົນໃດຄົນໜຶ່ງຢຸດຟັງດ້ວຍຄວາມຕັ້ງໃຈ ທີ່ຢູ່ຫ່າງໄກຈາກພວກເຮົາ, ບໍ່ວ່າຢູ່ຕ່າງປະເທດ, ຕ່າງວັດທະນະທຳ ຫຼື ຕ່າງເຊື້ອຊາດກໍຕາມ, ເຂົາຈະເຫັນ, ເຂົາຈະເຂົ້າໃຈ. ອາຈານເປົາໂລ ທ່ານຍັງໄດ້ລະບຸເຖິງຕົວຢ່າງກ່ຽວກັບວິທີທີ່ລາວໄດ້ເຮັດ ທີ່ອາຈານເປົາໂລເຕັມໃຈເຮັດທຸກສິ່ງ ເພື່ອຈະເອົາຊະນະ ເພື່ອຈະເອົາຊະນະ ຂະຈັດຄົນທັງຫຼາຍ ເພື່ອຈະນຳພາເຂົາມາຫາພະຄຣິດ. ເຫັນບໍ່? ຢູ່ໃນບ່ອນນີ້ ຢາກຈະອະທິບາຍໃຫ້ພີ່ນ້ອງໄດ້ເຫັນອີກໜ້ອຍໜຶ່ງ ເພາະເຮົາສ່ວນຫຼາຍ ເຮົາສ່ວນຫຼາຍທີ່ເປັນຄຣິສຕຽນຢູ່ໃນທຸກວັນນີ້ ເຮົາເຫັນຂໍ້ໜຶ່ງ ຄືເຮົາຖືກຊຳລະລ້າງແລ້ວ ແລະ ເຮົາໄປຫາຄົນຂ້າງນອກນະ ບາງຄົນນະ ບໍ່ກ້າທີ່ຈະໄປ ບໍ່ກ້າທີ່ຈະໃຊ້ສິດອຳນາດທີ່ຂອງຕົນເອງທີ່ມີຢູ່ ໄປຮ່ວມກັບຄົນອື່ນ ໄປເວົ້າກັບຄົນອື່ນ ຍິ່ງຄົນອື່ນທີ່ບໍ່ຮູ້ຈັກພະເຢຊູຄຣິດ. ເຮົາຢ້ານວ່າຄົນທີ່ເປັນອ້າຍເອື້ອຍນ້ອງຄຣິສຕຽນມາເຫັນເຮົາທີ່ເຮົາຢືນຢູ່ນັ້ນ ວ່າເຮົາເປັນຄົນພວກນັ້ນ. ພີ່ນ້ອງ ຢາກໃຫ້ພີ່ນ້ອງເຂົ້າໃຈຢ່າງນີ້ ໃນສາຍຕາຂອງມະນຸດເບິ່ງ ມັນແຕກຕ່າງຈາກສາຍຕາຂອງພະເຈົ້າໃນການທຳງານຂອງພວກເຮົາ. ພະເຈົ້າບໍ່ເຄີຍແຍກເຮົາອອກມາແລ້ວ. ພະເຈົ້າແຍກເຮົາອອກມາຈາກຄວາມບາບ, ແຕ່ພະເຈົ້າບໍ່ໄດ້ແຍກເຮົາອອກຈາກສັງຄົມຂອງມະນຸດ. ພະເຈົ້າແຍກເຮົາອອກຈາກຄວາມບາບ ເພື່ອຊຳລະລ້າງຂອງພວກເຮົາ ທີ່ຈະສົ່ງເຮົາເຂົ້າໄປນຳເອົາຄົນບາບທີ່ຢູ່ໃນສັງຄົມຂອງມະນຸດນັ້ນອອກມາ. ເຫັນບໍ່? ເປົາໂລໄດ້ເຮັດສິ່ງເຫຼົ່ານີ້. ເປົາໂລບອກວ່າ ບໍ່ມີຜູ້ໃດບັງຄັບລາວ, ແຕ່ລາວຍອມເປັນທາດຮັບໃຊ້ຄົນອື່ນ. ພວກເຮົາບາງຄົນໃນຄຣິສຕະຈັກນະ ໃນການທີ່ຈະເປັນຄົນຮັບໃຊ້ຄົນໃນຄຣິສຕະຈັກນີ້ ຍັງຕ້ອງການທີ່ຈະເຮັດໜ້າທີ່ທີ່ມັນມີໃຫ້ກຽດ. ຈຶ່ງຢາກຈະເຮັດ. ຄັນໜ້າທີ່ທີ່ບໍ່ໄດ້ກຽດ ບໍ່ຢາກເຮັດ. ເຫັນບໍ່? ແຕ່ເປົາໂລເຮັດໃຫ້ເຫັນຫຍັງ? ເຮັດໃຫ້ເຫັນວ່າເປົາໂລບໍ່ໄດ້ເປັນທາດ, ບໍ່ໄດ້ເປັນບອກຜູ້ນີ້ຕ້ອງລະບຸວ່າເຈົ້າຕ້ອງເຮັດສິ່ງເຫຼົ່ານີ້, ແຕ່ວ່າເປົາໂລເຕັມໃຈເຮັດກັບທຸກຄົນເໝືອນເປັນທາດຮັບໃຊ້. ເພື່ອເຮັດຫຍັງ? ເພື່ອຈະເອົາຊະນະຈິດໃຈຂອງເຂົາເຈົ້າ, ເພື່ອຈະປ່ຽນແປງຄວາມຄິດຂອງເຂົາ. ນີ້ໝາຍຄວາມວ່າເປົາໂລສາມາດຮັບໃຊ້ຄົນອື່ນໄດ້ ໂດຍທີ່ລາວບໍ່ໄດ້ມີຄວາມຮູ້ສຶກລະອາຍ. ເຫັນບໍ່? ເປົາໂລບອກວ່າລາວເຮັດກັບຊາວຢິວ ເໝືອນກັບວ່າລາວເປັນຊາວຢິວ, ລາວເຮັດເໝືອນກັບວ່າໃນເວລານັ້ນນະ ລາວເປັນເຜົ່າພັນຂອງຄົນຢິວ, ເຂົາຢູ່ໃນຂະໜົບທຳນຽມສາສະໜາຂອງຄົນຢິວ. ສະແດງຕົວເອງເປັນເໝືອນກັບເພື່ອນຮ່ວມຊາດຂອງເຂົາເຈົ້າຢ່າງເລິກເຊິ່ງ. ເພື່ອຫຍັງ? ເພື່ອຈະມີໂອກາດໃນການປະກາດຂ່າວປະເສີດເລື່ອງຂອງພະເຢຊູຄຣິດ, ເພື່ອອາຈານເປົາໂລຈະເອົາຊະນະພວກຄົນເຫຼົ່ານີ້ໄດ້. ພວກຄົນເຫຼົ່ານີ້ໄດ້ ໃຫ້ເຂົາເຈົ້າມາເຖິງ. ເມື່ອເປົາໂລຢູ່ໃຕ້ຄົນທີ່ຢູ່ໃກ້ ທີ່ຢູ່ໃນພະບັນຍັດ ໃນກົດບັນຍັດ ເຊື່ອຖືບັນຍັດຢ່າງເຂັ້ມແຂງ, ເປົາໂລເຮັດຫຍັງ? ເປົາໂລກໍເຮັດເຊັ່ນດຽວກັນ, ເຮັດເໝືອນກັບເພິ່ນຢູ່ໃຕ້ພະບັນຍັດ, ທັງໆທີ່ເປົາໂລຮູ້ວ່າເປົາໂລຢູ່ໃຕ້ຄຳສັ່ງຂອງອົງພະຜູ້ເປັນເຈົ້າ ຄືພະເຢຊູຄຣິດ, ແຕ່ລາວເຮັດໃຫ້ໂຕເອງເໝືອນຢູ່ກັບລະບຽບຂອງເຂົາເຈົ້າ. ເພື່ອຫຍັງ? ເພື່ອຈະເອົາຊະນະ, ເພື່ອຈະມີໂອກາດທີ່ຈະແບ່ງປັນພະກິດຕິຄຸນຂອງພະເຈົ້າກັບເຂົາ. ເຫັນບໍ່? ທັງໝົດມັນເຮົາເຮັດໃຫ້ເຫັນວ່າ ມັນທຸກຢ່າງທີ່ເຮົາເຮັດ ມັນເປັນໂອກາດທີ່ຈະເປີດໂອກາດໃຫ້ຄົນທັງຄົນໄດ້ເຫັນ. ເປົາໂລເຮັດກໍຄືກັບຄົນທີ່ຢູ່ນອກພະບັນຍັດ, ຄົນທີ່ເວົ້າບໍ່ເຂົ້າໃຈ. ຫຼາຍຄັ້ງພວກເຮົາກໍໄປ ຮູ້ຈັກອຸປະນິໄສເຊື້ອຊາດຄົນລາວຂອງພວກເຮົາ, ບາງຄົນບໍ່ເຄີຍທີ່ຈະໄປວັດ. ເພິ່ນຮ້ອງອີ່ສັງ? ພາສາຄົນລາວເພິ່ນເວົ້າກັນຢູ່ວ່າ ພະບໍ່ເອົາ ພະເຈົ້າບໍ່ຖື, ໂບດບໍ່ໄປ, ວັດບໍ່ໄປ. ພວກນີ້ເປັນຄົນດິບ ຢູ່ນອກບັນຍັດ, ບໍ່ຮູ້ຈັກຫຍັງໝົດ. ເປົາໂລກໍຍັງໄປເຖິງພວກນັ້ນ, ແລ້ວກໍເຮັດເອົາຊະນະ ເຮັດທຸກຢ່າງເພື່ອເອົາຊະນະຈິດໃຈຂອງເຂົາເຈົ້າ. ເຫັນບໍ່? ຕໍ່ຄົນທີ່ອ່ອນແອເດ້ ຕໍ່ຄົນທີ່ອ່ອນແອໃນຄວາມເຊື່ອ ນີ້ກ່ຽວມາໃກ້ໆໂບດຂອງພວກເຮົາແຫຼະ. ບາງຄັ້ງໃນໂຕນີ້ນີ້ນະ ບໍ່ແມ່ນຂະໜົມ ມາກວດເບິ່ງໂຕຂອງພວກເຮົາເອງໃສ່ກັບພະວັດຈະນະຂອງພະເຈົ້າທີ່ເຮົາເພິ່ນບອກ ໂປໂລໄດ້ບອກກັບເຮົາ ເມື່ອເຮົາຢູ່ຕໍ່ໜ້າຂອງຄົນທີ່ອ່ອນແອ ເຮົາກໍເປັນເໝືອນຄືກັບຄົນທີ່ອ່ອນແອ ເພື່ອທີ່ຫຍັງ? ເພື່ອທີ່ພະຍຸງເຂົາຂຶ້ນ. ບໍ່ແມ່ນອາຈານໂປໂລອ່ອນແອໃດ໋ ອາຈານໂປໂລເຮັດເໝືອນຄົນທີ່ອ່ອນແອ. ໝາຍຄວາມວ່າຈັ່ງໃດ? ນັ້ນໝາຍຄວາມວ່າອາຈານໂປໂລຮຽນຮູ້ວ່າຄວາມບົກຜ່ອງຂາດກັນ ທີ່ຍັງຂາດຢູ່ໃນຕົວບຸກຄົນຂອງນັ້ນ ມັນມີສິ່ງໃດສິ່ງໜຶ່ງທີ່ອາຈານໂປໂລຈະຊ່ວຍເຫຼືອ. ພີ່ນ້ອງທີ່ຮັກ, ພວກເຮົາເປັນເຊັ່ນນັ້ນບໍ່? ຖ້າເຮົາເປັນເຊັ່ນນັ້ນ, ເຮົາຈະບໍ່ເຫັນພີ່ນ້ອງຂອງພວກເຮົາປະໂບດ. ເຮົາບໍ່ເຫັນພີ່ນ້ອງຂອງພວກເຮົາຈະລະໂບດໄປ. ເຮົາເຫັນວ່າຖ້າເຮົາຮູ້ຈັກ, ເຮົາເຂົ້າໃຈສິ່ງເຫຼົ່ານັ້ນ, ເຮົາຈະເຫັນພີ່ນ້ອງຂອງພວກເຮົາເຕີບໃຫຍ່. ເຮົາຈະເຫັນພີ່ນ້ອງຂອງພວກເຮົາກະຕືລືລົ້ນໃນການຖວາຍ 1 ສ່ວນ 10 ໃຫ້ກັບພະເຈົ້າ. ເຮົາຈະເຫັນພີ່ນ້ອງກະຕືລືລົ້ນໃນການຈັດໂຕະຕັ່ງ ເຮັດເກັບຂີ້ເຫຍື້ອຢູ່ໃນໂບດອັນໃດອັນໜຶ່ງກໍດີ ເພື່ອເຮັດໃຫ້ໂບດເປັນທີ່ສາທາລະນະທີ່ສະອາດງາມຕາ ທີ່ເປັນຄົນຜ່ານໄປຜ່ານມາຢາກເຂົ້າມາສຳຜັດ. ເຮົາເປັນບໍ່? ນັ້ນ ເປົາໂລໄດ້ເຮັດແນວນີ້ ເຮັດຫຍັງ? ເພາະວ່າທຸກຢ່າງເປົາໂລເຂົ້າໃຈ, ຕ້ອງການຢາກປະເປີດເຜີຍ ແລະ ບໍ່ຕ້ອງການທີ່ຢາກຈະຕົກຢູ່ໃນອັນຕະລາຍ. ນັ້ນແມ່ນສິ່ງທີ່ພວກເຮົາຕ້ອງຮຽນຮູ້ ແລະ ພວກເຮົາຕ້ອງເຮັດຢ່າງບໍ່ຕ້ອງສົງໄສ ໃນເລື່ອງຂອງທີ່ເປົາໂລໄດ້ນຳພາພວກເຮົາເຮັດ. ພີ່ນ້ອງທີ່ຮັກ, ພວກເຮົາຄວນຮຽນຮູ້ທີ່ຈະມີທັດສະນະແບບເປົາໂລ ເພື່ອສະແດງຄວາມຈິງ, ແບ່ງປັນຄວາມຮັກຂອງພະເຈົ້າ ແລະ ຂ່າວປະເສີດຂອງພະເຢຊູຄຣິດ ກັບຜູ້ທີ່ຢູ່ອ້ອມຂ້າງພວກເຮົາ, ໝູ່ຄູ່ພວກເຮົາ, ພີ່ນ້ອງຂອງພວກເຮົາ. ພີ່ນ້ອງທີ່ຮັກ, ຂ້າພະເຈົ້າເຂົ້າໃຈດີ, ບາງຄັ້ງການເລີ່ມຕົ້ນການສົນທະນາກັບຄົນທີ່ແຕກຕ່າງຄວາມຄິດຂອງພວກເຮົາທີ່ຢູ່ອ້ອມຂ້າງຂອງພວກເຮົານັ້ນ, ມັນເປັນເລື່ອງທີ່ໜ້າຢ້ານກົວ. ແຕ່ວ່າເຊື່ອເຖີດ, ພະເຈົ້າສະຖິດຢູ່ນຳເຮົາ, ພະເຈົ້າມີທາງອອກໃຫ້ກັບພວກເຮົາ, ຖ້າເຮົາຢູ່ໃນເວລານັ້ນນະ. ເຮົາອາດຈະຢ້ານເຂົາວ່າ ທີ່ເຮົາບໍ່ກ້າ, ເຮົາຢ້ານເຂົາບໍ່ພໍອົກພໍໃຈກັບເຮົາ, ເຮົາຢ້ານວ່າຄົນອື່ນນີ້ຈະເບິ່ງ discredit ຂອງພວກເຮົາ. ພວກເຮົາບໍ່ກ້າທີ່ຈະເອົາຊະນະກັບຄວາມຢ້ານກົວຂອງເຮົາ. ຖ້າເຮົາເອົາຊະນະກັບມັນ, ພວກເຮົາຈະກ້າທີ່ຈະແບ່ງປັນຂ່າວປະເສີດຂອງພະອົງໄດ້, ຂອງພະເຢຊູຄຣິດໄດ້. ນັ້ນແມ່ນວິທີທີ່ເປົາໂລເຮັດ, ເພາະເປົາໂລຕ້ອງການໃຫ້ພວກເຂົາຮູ້ຈັກພະຜູ້ເປັນເຈົ້າ, ພະຜູ້ຊ່ວຍໃຫ້ລອດຂອງພວກເຮົາ. ເຮົາຮູ້ຈັກ, ເຮົາເຂົ້າໃຈໃນຄວາມຄິດຂອງຄົນ, ແມ່ນບໍ່ພີ່ນ້ອງ? ຄົນເຮົາບໍ່ຕ້ອງການທີ່ຢາກຈະປ່ຽນແປງອັນໃດ. ແຕ່ຢ່າເຂົ້າໃຈຜິດ, ພວກເຮົາທຸກຄົນມີຄວາມແຕກຕ່າງກັນ. ຂ້າພະເຈົ້າຮູ້ສຶກຂອບໃຈສຳລັບສິ່ງນັ້ນ, ສຳລັບໃນຄວາມຄິດຕ່າງໆ. ພວກເຮົາມີຫຍັງ? ພວກເຮົາແຕກຕ່າງທາງດ້ານພື້ນຖານ ແລະ ປະສົບການ. ພວກເຮົາແຕກຕ່າງໃນດ້ານຄວາມສົນໃຈ ແລະ ຄວາມຄິດເຫັນ. ພວກເຮົາແຕກຕ່າງໃນການສຳພັດ, ໃນການມີຄວາມສຳພັນ ແລະ ຄວາມພົວພັນຕ່າງໆ. ການສຳພັນກັບຄວາມພົວພັນມັນແຕກຕ່າງ, ແມ່ນບໍ່? ພວກເຮົາເບິ່ງ ພວກເຮົາເບິ່ງແຕກຕ່າງ, ເວົ້າແຕກຕ່າງ ແລະ ມີຄວາມຄິດທີ່ແຕກຕ່າງກັນ. ແຕ່ສິ່ງໜຶ່ງທີ່ບໍ່ແຕກຕ່າງ ຄືທຸກຄົນໃນໂລກນີ້ເປັນຄົນບາບໃນສາຍພະເນດຂອງພະເຈົ້າ. ພວກເຮົາທຸກຄົນເປັນຄົນບາບທີ່ຕ້ອງການຄວາມລອດ, ຕ້ອງການຜູ້ຊ່ວຍໃຫ້ລອດ, ເພາະພວກເຮົາບໍ່ສາມາດທີ່ຈະຊ່ວຍຕົນເອງໄດ້, ເພາະພວກເຮົາບໍ່ສາມາດປະຕິບັດຕາມກົດບັນຍັດຂອງພະເຈົ້າດ້ວຍພະລະກຳລັງຂອງພວກເຮົາເອງ. ເຮົາເຮັດບໍ່ໄດ້, ເຮົາຈຶ່ງຕ້ອງການຜູ້ຊ່ວຍ ຄືອົງພະເຢຊູຄຣິດ. ນັ້ນຄືຂ່າວດີຂອງພວກເຮົາ. ນັ້ນແມ່ນເຫດຜົນຂອງເປົາໂລໄດ້ປະກາດຢ່າງມີຢ່າງກ້າຫານ ແລະ ສາມາດອອກຈາກຂອບເຂດໃນການເຫັນແກ່ປະໂຫຍດຂອງຕົວເອງຂອງເປົາໂລ. ເຫັນບໍ່? ເປົາໂລກ່າວວ່າ ທ່ານເປັນທຸກສິ່ງທຸກຢ່າງຕໍ່ທຸກຄົນ ເພື່ອດ້ວຍທຸກວິທີທາງໃນສິ່ງທີ່ທ່ານນຳນັ້ນ ອາດຊ່ວຍບາງຄົນໃຫ້ລອດ. ເຖິງແມ່ນວ່າເຮົາເຂົ້າໃຈວ່າບໍ່ແມ່ນທຸກຄົນທີ່ຈະໄດ້ຍິນຂ່າວປະເສີດ, ອາຈານເປົາໂລກໍເຂົ້າໃຈຄືກັນ. ບໍ່ແມ່ນທຸກຄົນທີ່ໄດ້ຍິນຂ່າວປະເສີດຂອງພະເຢຊູຄຣິດແລ້ວ ເຂົາຈະຕັດສິນໃຈເຊື່ອ ແລະ ໄດ້ຮັບຄວາມລອດ. ມີ ພວກເຮົາກໍຄືກັນ. ໃນຄຳປະກາດຂອງພວກເຮົາ ບໍ່ແມ່ນວ່າທຸກຄົນຈະຕັດສິນໃຈ, ແຕ່ວ່າແມ່ນຫຍັງ? ມັນທີ່ຢູ່ນີ້ໜັກຢູ່ໃນຫັ້ນ ຄືໃຫ້ເຮົາປະກາດ, ໃຫ້ເຮົາບອກໃນເລື່ອງຂອງພະເຢຊູຄຣິດ. ແມ້ວ່າບາງຄັ້ງເຂົາອາດຈະຖາມພວກເຮົາວ່າ ຖ້າຄົນບໍ່ເຊື່ອໃນພະເຢຊູຄຣິດຕົກໝໍ້ນະລົກໝົດໄປ. ພີ່ນ້ອງຈະຕອບແນວໃດ? ເວົ້າແນວໃດ? ຂ້ານ້ອຍຢາກຈະບອກແນວນີ້, ບໍ່ເຊື່ອກໍບໍ່ເປັນຫຍັງດອກ, ບໍ່ຕົກດອກ, ແຕ່ຄວາມບາບນັ້ນ ເຂົາຕົກຍ້ອນຄວາມບາບ. ເປັນຫຍັງຈຶ່ງເຂົາວ່າຕົກຍ້ອນຄວາມບາບ? ເພາະພວກເຮົາກໍຢູ່ໃນສະພາບດຽວກັນກັບເຂົາເຈົ້າໃນເມື່ອກ່ອນ. ເມື່ອພະເຈົ້າມອງພວກເຮົາລົງມາ ກ່ອນທີ່ເຮົາບໍ່ໄດ້ຮູ້ຈັກກັບອົງພະເຢຊູຄຣິດ, ເຮົາບໍ່ໄດ້ຕ້ອນຮັບອົງເຢຊູຄຣິດນັ້ນ, ເຮົາເປັນຄົນບາບໃນສາຍພະເນດຂອງພະເຈົ້າ. ແຕ່ວ່າເມື່ອເຮົາຮູ້ວ່າພະເຈົ້າໄດ້ປະທານພະບຸດອົງດຽວຂອງພະອົງນັ້ນໃຫ້ເຂົ້າມາຊ່ວຍເຮົາ, ຜູ້ທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ, ແຕ່ຈະມີຊີວິດອັນຕະຫຼອດໄປເປັນນິດ. ເຮົາໄດ້ອອກຈາກຄວາມຕາຍເຂົ້າມາສູ່ຊີວິດໃນອົງພະເຢຊູຄຣິດນັ້ນ. ສະນັ້ນເຮົາຈຶ່ງລອດ. ແຕ່ພວກນັ້ນຍັງຕາຍຢູ່ໃນຄວາມບາບຢູ່. ເຫັນບໍ່? ສະນັ້ນພີ່ນ້ອງທີ່ຮັກ, ໃຫ້ເຮົາເຕັມໃຈເສຍສະຫຼະຄວາມເປັນສ່ວນຕົວຂອງພວກເຮົາ, ເຮັດບາງສິ່ງບາງຢ່າງເພື່ອຊ່ວຍພີ່ນ້ອງຂອງພວກເຮົາໃຫ້ໄດ້ຮັບຄວາມລອດເນາະ. 1 ໂກລິນໂທ ບົດທີ 9 ຂໍ້ທີ 24 ຫາ 27 ເປັນພະຄຳຕອນສຸດທ້າຍ. ເຈົ້າທັງຫຼາຍຮູ້ບໍ່ວ່າ ການແລ່ນແຂ່ງຂັນກັນ ກໍແລ່ນດ້ວຍກັນທຸກຄົນ, ແຕ່ມີຄົນດຽວເທົ່ານັ້ນທີ່ໄດ້ຮັບລາງວັນ. ດັ່ງນັ້ນ ຈົ່ງແລ່ນເພື່ອຊິງເອົາລາງວັນໃຫ້ໄດ້. ຝ່າຍນັກກິລາທຸກຄົນທີ່ຝຶກຊ້ອມ ຕ່າງກໍຢູ່ໃນລະບຽບວິໄນຢ່າງເຄັ່ງຄັດ ເພື່ອພວກເຂົາຈະໄດ້ມົງກຸດທີ່ຫ່ຽວແຫ້ງໄປ, ແຕ່ພວກເຮົາເຮັດການນັ້ນເພື່ອຈະໄດ້ມົງກຸດບໍ່ມີວັນຫ່ຽວແຫ້ງ. ດ້ວຍເຫດນັ້ນຈຶ່ງແລ່ນແຂ່ງກັນໂດຍມີເປົ້າໝາຍ ແລະ ບໍ່ໄດ້ຕໍ່ສູ້ເໝືອນນັກມວຍທີ່ຊົກລົ້ມ, ທີ່ຊົກລົ້ມ, ບໍ່ແມ່ນຊົກລົ້ມ. ແຕ່ເຮົາທຸບຕີຮ່າງກາຍຂອງເຮົາໃຫ້ມັນແຂງຢູ່ຄາມື ເພາະຢ້ານວ່າເມື່ອເຮົາປະກາດແກ່ຄົນອື່ນແລ້ວ, ເຮົາເອງຈະຖືກຂ້າຊື່ອອກຈາກການແຂ່ງຂັນນັ້ນ. ເຫັນບໍ່? ເປົາໂລໄດ້ເຮັດໃຫ້ພວກເຮົາໄດ້ເຫັນເຖິງ ການງານອັນນີ້ໃຫ້ເຮົາໄດ້ເຮັດ ໄດ້ເຮັດໂດຍທີ່ບອກຄຳເວົ້າທີ່ເຮົາເຫັນ ໃຫ້ມອງເຫັນຮູບພາບ. ໃນການທີ່ຈະເຮັດສິ່ງເຫຼົ່ານີ້ ມັນຈະຕ້ອງຜ່ານການຝຶກຝົນ, ການຝຶກແອບ ມັນຈຶ່ງຈະໄດ້. ແມ່ນບໍ່? ເຮົາເຫັນເປົາໂລໄດ້ເຮັດໃຫ້ເຮົາເຫັນວິທີທີ່ພວກເຮົາສາມາດປະກາດຂ່າວເລື່ອງຂອງພະເຢຊູຄຣິດໃຫ້ກັບຄົນທີ່ຢູ່ອ້ອມຂ້າງຂອງພວກເຮົາ. ພີ່ນ້ອງທີ່ຮັກ, ຂ້າພະເຈົ້າເຂົ້າໃຈວ່າມັນບໍ່ແມ່ນເລື່ອງງ່າຍທີ່ເຮົາຕ້ອງແບ່ງປັນເລື່ອງຂອງພະເຢຊູຄຣິດກັບຄົນອື່ນໆໃຫ້ຮູ້ເລື່ອງນີ້. ດັ່ງນັ້ນ ເປົາໂລຈຶ່ງບອກກັບພວກເຮົາ ຕ້ອງໃຊ້ຫຼັກການສອງຢ່າງໃນຈິດໃຈທີ່ຈະຕ້ອງເຮັດ. ຄືໜຶ່ງ, ພວກເຮົາຕ້ອງປະຕິເສດຕົນເອງ. ການປະຕິເສດຕົນເອງບໍ່ແມ່ນໝາຍຄວາມວ່າເຮົາບໍ່ຄິດເຫັນເຖິງໂຕຂອງເຮົາເອງ. ເຮົາເຫັນບໍ່? ເມື່ອພະເຢຊູຄຣິດບອກກັບເຫຼົ່າພະສາວົກ ຜູ້ໃດທີ່ຈະຕິດຕາມເຮົາມາ ຄືໃຫ້ເຮົາປະຕິເສດຕົວເອງ, ຄືໃຫ້ເຮົາສາມາດກ້າວຜ່ານອອກຈາກການທີ່ວ່າຈະເຫັນຜົນປະໂຫຍດຂອງຕົນເອງ. ນັ້ນອັນແລກໆ, ອັນນີ້ມັນເປັນສິ່ງທີ່ທ້າທາຍຕໍ່ຊີວິດ ສຳລັບຊີວິດຄຣິສຕຽນຂອງພວກເຮົາ. ເພາະພວກເຮົາສ່ວນໃຫຍ່ບໍ່ຕ້ອງການທີ່ຈະປະຕິເສດຕົນເອງ, ເພາະວ່າພວກເຮົາມັກທີ່ຈະຮັກສາພື້ນທີ່ສ່ວນຕົວຂອງເຮົາໄວ້ສະເໝີ. ເຮົາເຫັນໄດ້ຢູ່ບ່ອນໃດ? ພື້ນທີ່ສ່ວນຕົວຂອງເຮົາ, ພື້ນທີ່ສ່ວນຕົວຂອງເຮົາທີ່ເຮົາເຫັນ ກໍເມື່ອເວລາໃດເວລາໜຶ່ງທີ່ເຮົາຕົກລົງຢູ່ໃນຄວາມບາບ, ຕົກລົງໃນຄວາມບາບ, ຕົກລົງໃນການທົດລອງ, ເມື່ອມີຜູ້ໃດຜູ້ໜຶ່ງມາຊີ້ແນະ, ເຮົາຈະປະຕິເສດ ແລະ ບອກສວນກັບໂລດວ່ານັ້ນຄື ຄືບັນຫາຂອງເຮົາ. ເຮົາຈະເປັນເຊັ່ນນັ້ນສະເໝີ. ສະນັ້ນ ເພື່ອສະແດງໃຫ້ເຫັນຄວາມຕ້ອງການນີ້, ເປົາໂລໄດ້ອະທິບາຍຮູບພາບຂອງການປະຕິເສດຕົວເອງ ໂດຍການໃຊ້ຮູບພາບນັກກິລາ. ເປົາໂລໃຊ້ນັກກິລາແລ່ນ ແລະ ນັກມວຍ ສະແດງໃຫ້ເຫັນເຖິງການປະຕິເສດຕົນເອງ ເພື່ອເຂົາຈະໄດ້ໄຊຊະນະ. ເຂົາປະຕິເສດຕົນເອງຈັ່ງໃດ ພີ່ນ້ອງ? ນັກແລ່ນ ເຂົາຈະຕ້ອງຝຶກຝົນ, ເຂົາຈະຕ້ອງປະຕິເສດຄວາມສະດວກສະບາຍຂອງເຂົາ, ເຂົາຈະຕ້ອງຮູ້ວ່າເຂົາຈະຕ້ອງມີຄວາມອົດທົນທີ່ຈະແລ່ນໃຫ້ເຖິງຈຸດໝາຍ. ແລະ ນັກມວຍເດ? ນັກມວຍກໍຄືກັນ, ເຂົາຈະຕ້ອງປະຕິເສດຕົນເອງ ເພາະວ່າເພື່ອເຂົາຈະໄດ້ຮັບລາງວັນ, ເຂົາຈະຕ້ອງເຕັມໃຈທີ່ຈະຕ້ອງປະສົບກັບໝັດທີ່ຄູ່ຕໍ່ສູ້ຕີຕ່ອຍເຂົາໃນເວລາການແຂ່ງຂັນ, ເຂົາຈະຕ້ອງໄດ້ຮັບການເຈັບປວດ. ອັນນີ້ເປົາໂລກຳລັງບອກເຮົາອີກຢ່າງໜຶ່ງ ໃນຄວາມຮູ້ສຶກຂອງອາຈານເປົາໂລ ທີ່ປະກາດຂ່າວປະເສີດ, ທີ່ປະກາດຂ່າວ ແລະ ເຮັດມາຕະຫຼອດ, ທີ່ເປັນແບບຢ່າງກັບພວກເຮົາ, ທີ່ເຮັດໃຫ້ພະຄຳຕອນນີ້ເດັ່ນຊັດຄືກັນ. ບໍ່ແມ່ນວ່າອາຈານເປົາໂລເອງບໍ່ມີຄວາມຮູ້ສຶກເຈັບປວດ ເມື່ອເປົາໂລໄດ້ປະກາດອອກໄປແລ້ວ, ເມື່ອບໍ່ມີຄົນທີ່ຕ້ອນຮັບ ແລະ ເມື່ອບໍ່ມີຄົນທີ່ກັບໃຈ ແລະ ເມື່ອມີຄົນທີ່ເປັນຊົນຊາດຂອງຢິວທີ່ຕິດຕາມພະເຈົ້ານັ້ນຕໍ່ສູ້ເປົາໂລ, ບໍ່ແມ່ນເປົາໂລບໍ່ມີຄວາມຮູ້ສຶກເຫັນໃຈ, ແຕ່ເປົາໂລເຮັດຫຍັງ? ເຮັດເໝືອນກັບນັກມວຍ ປະຕິເສດຕົນເອງ, ອົດທົນຕໍ່ການເຈັບ. ເພື່ອຫຍັງ? ເພື່ອຈະດຳເນີນການງານຂອງພະເຈົ້າຕໍ່ໄປ, ເພື່ອຈະເຮັດໃຫ້ການງານນັ້ນປາກົດຜົນເປັນຈິງ. ເພາະສິ່ງທີ່ຈະເປັນຈິງນັ້ນ ຄືອົງພະຜູ້ເປັນເຈົ້າ ທີ່ຈະເປັນຜູ້ສະແດງ ແລະ ເປັນຜູ້ທີ່ສາຍແສງເລື່ອງນັ້ນ ໃຫ້ທຸກຢ່າງປາກົດແຈ້ງເປັນຈິງ. ພີ່ນ້ອງທີ່ຮັກ, ໃນທຳນອງດຽວກັນ, ຖ້ານັກກິລາບໍ່ອົດທົນ, ເຫັນແກ່ຄວາມສະດວກສະບາຍ, ເຂົາຊິແລ່ນໄປເຖິງຫຼັກໄຊບໍ່? ຖ້ານັກມວຍບໍ່ອົດທົນຕໍ່ການຕໍ່ສູ້ໃນການເຈັບປວດ, ເຂົາຈະໄດ້ຮັບຫຼຽນໄຊບໍ່? ແຕ່ໄຊຊະນະທີ່ເຂົາໄດ້ມາໃນການແຂ່ງຂັນອັນນັ້ນ, ມັນເປັນໄຊຊະນະທີ່ຫ່ຽວແຮງ. ຢາກໃຫ້ພີ່ນ້ອງໄດ້ເຂົ້າໃຈອັນໜຶ່ງ, ໃນທຸກວັນນີ້ພວກເຮົາເຫັນທຣໍຟີທີ່ສາມາດຕັ້ງຢູ່ໃນຕູ້ໂຊໄດ້ຕະຫຼອດໄປເປັນຫຼາຍໆປີ 10 20 ປີ ເຮົາກໍຍັງເຫັນຢູ່. ແຕ່ວ່າຢາກໃຫ້ເຂົ້າໃຈເລື່ອງໜຶ່ງ, ໃນສະໄໝຂອງໂປໂລໃນເວລານັ້ນ, ພວງມາໄລແຫ່ງການໄຊຊະນະນັ້ນ ເຂົາເຈົ້າໄດ້ຖັກເປັນດອກໄມ້ ເປັນຈາກຕົ້ນໄມ້ ຈາກໃບໄມ້. ເມື່ອຮັບມັນໄດ້ໃນເວລານັ້ນມີກຽດສະຫງ່າລາສີ, ແຕ່ເວລາດົນໄປນັ້ນ ໃບໄມ້ທີ່ມັນຕັດອອກຈາກອັນນັ້ນ ມາເຮັດພວງມາໄລນັ້ນ ມັນກໍຈະຫ່ຽວແຫ້ງໄປ. ແຕ່ເຖິງປານນັ້ນ ເຖິງປານນັ້ນ ໂປໂລບອກກັບພວກເຮົາວ່າແນວໃດ? ເຂົາຍັງຕ້ອງຝຶກຝົນ ອົດສາພະຍາຍາມທີ່ຈະໃຫ້ໄດ້ສິ່ງເຫຼົ່ານັ້ນມາ. ແຕ່ສິ່ງທີ່ພວກເຮົາ ທີ່ພະເຈົ້າກຳລັງໃຫ້ກັບພວກເຮົາ ໃຫ້ເຮົາອົດທົນພະຍາຍາມເຮັດໃນການງານຂອງພະເຈົ້ານີ້ ມັນມີຄຸນຄ່າ ແລະ ຄວາມໝາຍຫຼາຍທີ່ສຸດກວ່ານັ້ນ. ພີ່ນ້ອງທີ່ຮັກ, ພວກເຮົາທຸກຄົນ ພະເຈົ້າໄດ້ຊົງເອີ້ນມາ, ໄດ້ຊົງເອີ້ນມາ. ພະເຈົ້າ ພະເຢຊູຄຣິດໄດ້ມອບພະບັນຊາອັນຍິ່ງໃຫຍ່ໃຫ້ກັບພວກເຮົາ, ໃຫ້ໄປບອກກັບທຸກຄົນ ເພື່ອຊ່ວຍທຸກຄົນໃຫ້ໄດ້ລອດ. ພີ່ນ້ອງ, ຫຼາຍຄົນທີ່ຕ້ອງການພະເຢຊູຄຣິດ ທີ່ຍັງກັງວົນ ແລະ ບໍ່ເຂົ້າໃຈນັ້ນ ຍັງຕ້ອງການພີ່ນ້ອງໃຫ້ທຳໜ້າທີ່ນີ້ຢູ່. ຂໍພະເຈົ້າອວຍພະພອນ, ຂໍໃຫ້ພີ່ນ້ອງເປັນຄົນຄົນນັ້ນ ໄດ້ໄປຊ່ວຍຄົນທັງຫຼາຍໃຫ້ເຂົ້າໃຈເຖິງພະກິດຕິຄຸນຂອງພະເຈົ້າໃນຊີວິດຂອງພວກເຮົາ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າສຳລັບທຸກຖ້ອຍຄຳທີ່ພະອົງໄດ້ຊົງປະທານໃຫ້ໝູ່ຂ້ານ້ອຍໄດ້ຍິນໄດ້ຟັງ ໄດ້ພິຈາລະນາໃນວັນນີ້. ກໍຂໍໃຫ້ທຸກຢ່າງນັ້ນໄດ້ຖືກບັນຈຸ ແລະ ໃຫ້ພວກຂ້ານ້ອຍໄດ້ເຮັດ ແລະ ໄດ້ປະຕິບັດ. ພະບິດາເຈົ້າ, ໃນວັນນີ້ໝູ່ຂ້ານ້ອຍກໍໄດ້ສິ້ນສຸດຈາກການນະມັດສະການ ໄດ້ແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງໄດ້ຊົງສະຖິດຢູ່ນຳໝູ່ຂ້ານ້ອຍ ແລະ ໄດ້ນຳພາໝູ່ຂ້ານ້ອຍໃນການທຳມາຫາກິນ ແລະ ໃຫ້ໂອກາດເວລາໃນອາທິດຕໍ່ໄປ ໃຫ້ໝູ່ຂ້ານ້ອຍໄດ້ເຂົ້າມາສຶກສາ, ໄດ້ເຂົ້າມາຮຽນຮູ້ ແລະ ຟັງຖ້ອຍພະຄຳຂອງພະອົງອີກ. ສະນັ້ນ ໝູ່ຂ້ານ້ອຍຈຶ່ງຝາກສິ່ງເຫຼົ່ານີ້ໄວ້ໃນພະຫັດຊົງລິດຂອງພະອົງ, ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ດ້ວຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ.